ຍດີອາຈານ, ນ້ອງມີຊື່ວ່ານາງ ບຸບພາວັນ ວິລຸໄຊ ເປັນນັກສຶກສາພະຍາບານປີທີ 1. ມື້ນີ້ນ້ອງຈະມາຖ່າຍຄລິບສາທິດວິທີການການໃສ່ອົກຊີ. ກ່ອນອື່ນໝົດ ກ່ອນເຮົາຈະໃສ່ອົກຊີໃຫ້ຄົນເຈັບ, ເຮົາຕ້ອງປະເມີນຄົນເຈັບກ່ອນວ່າມີອາການຂາດອົກຊີບໍ່ ໂດຍການສັງເກດໂພງເອິກວ່າມີການຈ່ອງດຶງສະໝ່ຳສະເໝີບໍ່ ຫຼືຖີ່ ຫຼືໄວເກີນໄປ. ສັງເກດສີປາກ ສີໜ້າ ວ່າມີອາການງ່ວງນອນບໍ່, ສີປາກດຳຄ້ຳ. ສັງເກດສີຜິວວ່າມີສີຜິວຈືດໝານຫຼືບໍ່, ປາຍເລັບກຳແຫຼບໍ່ ແລ້ວກະຄົນເຈັບມີອາການກະວົນກະວາຍຫຼືບໍ່, ແລ້ວກະຈັບແຈກຄົນເຈັບວ່າມີອົກຊີຕ່ຳໃນເລືອດຫຼືຍັງບໍ່. ຖ້າເຮົາປະເມີນຄົນເຈັບແລ້ວແມ່ນວ່າມີອາການຂາດອົກຊີແລ້ວ ໃຫ້ເຮົາເຂົ້າມາບອກຈຸດປະສົງກັບຄົນເຈັບວ່າເຮົາຈະໃສ່ອົກຊີໃຫ້ຄົນເຈັບຍ້ອນຫຍັງ. ໂດຍແມ່ ສະບາຍດີແມ່, ລູກຊື່ ບຸບພາວັນ ເດດເດໄຊເດີ ເປັນນັກສຶກສາພະຍາບານ. ດຽວມື້ນີ້ລູກຈະມາໃສ່ອົກຊີໃຫ້ແມ່ເດີ ເນື່ອງຈາກອົກຊີໃນເລືອດແມ່ຫັ້ນຕ່ຳ. ການໃສ່ອົກຊີຫັ້ນມັນຈະຊ່ອຍໃຫ້ແມ່ຫັ້ນເຊົາຈາກອາການທີ່ແມ່ເປັນຢູ່ ແລ້ວກະແມ່ບໍ່ຕ້ອງຢ້ານເດີ. ການໃສ່ອົກຊີມັນຈະມີລົມເຢັນໆເຂົ້າດັງຊື່ໆ ມັນບໍ່ເຈັບເດີ ແມ່ບໍ່ຕ້ອງຢ້ານເດີ. ຫຼັງຈາກນັ້ນແມ່ເຮົາປັບຕຽງໃຫ້ຄົນເຈັບນອນຫົວສູງ 30 ອົງສາ. ຕຽມອຸປະກອນ. ກວດສອບບັ້ງອົກຊີວ່າມີອົກຊີພຽງພໍຫຼືຍັງ. ຕື່ມນ້ຳໃສ່ບອກເກັບຄວາມຊຸ່ມ 1/3 ຂອງບັ້ງ. ກວດເຊັກສາຍວ່າມີຮອຍຮົ່ວຫຼືບໍ່ ແລ້ວກະສາຍສາມາດອັນນີ້ໄດ້ຫຼືບໍ່. ຫຼັງຈາກເຮັດການໃສ່ອົກຊີໃຫ້ຄົນເຈັບແລ້ວ ໃຫ້ຈົດໃສ່ປຶ້ມບັນທຶກໄວ້ວ່າເຮົາໃສ່ໃຫ້ຄົນເຈັບຫັ້ນວັນທີເທົ່າໃດ ເວລາຈັກໂມງ ໃສ່ປະລິມານເທົ່າໃດ. ແລ້ວກະຫຼັງຈາກນັ້ນເຮົາກໍມາບອກກັບຍາດພີ່ນ້ອງຄົນເຈັບວ່າ ຫ້າມສູບຢາ ແລະຫຼິ້ນໂທລະສັບໃກ້ ບັ້ງອົກຊີ ແລ້ວກໍຄ່ອຍກວດເບິ່ງວ່າບັ້ງອົກຊີໃນບັ້ງຫັ້ນຍັງຫຼາຍຫຼືບໍ່. ຖ້າອົກຊີໝໍຈະໝົດແລ້ວ ແມ່ນໃຫ້ເຮົາຕຽມບັ້ງໃໝ່ມາສຳຮອງໄວ້ເລີຍ. ກວດເບິ່ງບອກເກັບຄວາມຊຸ່ມວ່ານ້ຳຫັ້ນມີຫຼາຍຫຼືໜ້ອຍ. ຖ້ານ້ຳໝໍຈະເບິດ ແມ່ນໃຫ້ປ່ຽນນ້ຳໃໝ່ໄປ. ແລ້ວກໍກວດເບິ່ງສີໜ້າຄົນເຈັບວ່າອາການຫຼັງຈາກໃຫ້ໄດ້ອົກຊີແລ້ວ ເຂົາມີສີໜ້າດີຂຶ້ນບໍ່, ສີຜິວເຂົາກັບມາປົກກະຕິ ແລ້ວກໍການຫາຍໃຈສະໝ່ຳສະເໝີດີຂຶ້ນຫຼືຍັງ. ຖ້າເຮົາຈະຖອດແມ່ນຕ້ອງຖ້າຄຳສັ່ງຈາກແພດຈຶ່ງສາມາດຖອດໄດ້. ແລ້ວກໍເກັບມ້ຽນ.